ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ນັ່ງຫຼິ້ນນຳແມ່ນ້ອຍເດີພີ່ນ້ອງເດີ. ສະບາຍດີພີ່ນ້ອງ ໜ້າເລິກເນາະ. ໂອ້ຍ ພີ່ເລິກ ໂອ້ຍ ໜ້າເຮົາແຮ່ງກະເຕັກແລ້ວວ່າ ມີແຕ່ຕຸ່ມແຕ່ຕໍເປີນໆ ໄປຫົດໃຫຍ່ພີ່ນ້ອງ. ສະບາຍດີພີ່ນ້ອງ. ໜ້າໄຄ ກ້ອງກໍຢາກມົວໆເດ້ ກ້ອງໜ້າເຮົາ ຂອງເຮົາສອງຄົນໄດ໋. ໜ້າອຸ່ນໄຄອີ່ຫຼີ. ໜ້າຂຽວໄຄກວ່າໜ້າຂ້ອຍກັນ ອຸ່ນນ້ອຍໄດ໋. ໄຄກວ່າໜ້າເຮົາສອງຄົນ. ອຸ່ນນະເຜົາໜໍ່ໄມ້ເດີພີ່ນ້ອງເດີ ໜໍ່ໄມ້ປ້າໝອນເພິ່ນເອົາມາໃຫ້ແຕ່ຫຼັກ 26. ໜ້າຂ້ອຍໄຄບໍ່ຊຸມເຈົ້າ? ໄຄ ໄຄກວ່າ. ເຜົາແລ້ວກໍຊິເຮັດໜໍ່ໄມ້ສົ້ມພີ່ນ້ອງ ສົ້ມໜໍ່ໄມ້ ດຳເລີຍນະຊຸມເຈົ້າ. ດຳເລີຍແຫຼະ. ສົ້ມໜໍ່ໄມ້ກິນ. ໂອ້ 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 ຢ່າເຮັດລູກ ບໍ່ເຮັດ. ດຳອຸ່ນເນາະ ມັນຢາກ ຂ້ອຍໜ້າຂາວ ຂ້ອຍມີຝ້າ. ຄັນຝ້າບໍ່ມີນີ້ ມັນກໍບາງຢູ່ເດ້ ຝ້າມັນບໍ່ໄດ້ໜາ. ເຜົາແລ້ວກໍປອກ ປອກແລ້ວກໍມາເອົາເຂັມນີ້ກຣີດພີ່ນ້ອງນີ້. ຫອມຂະໜາດມັນອ່ອນເນາະ. ພາແມ່ນ້ອຍຖ່າຍຮູບ. ໜ້າດຳໆນີ້. ພາກັນນັ່ງຫຼິ້ນຊຸມກັນເດີພີ່ນ້ອງເດີ ນັ່ງຫຼິ້ນຊຸມກັນ ແລ້ວກໍມີອັນຊິມາເວົ້າເລື່ອງ FC ເນາະພີ່ນ້ອງເນາະ ເພິ່ນຄອມເມັນເວົ້າໃຫ້ຂ້ອຍກິນນີ້. ເວົ້າແນວໃດ? ເວົ້າວ່າເປັນແມ່ທີ່ແຍ່ມາກເລີຍ ລືມເອົາເງິນໃຫ້ລູກໄປໂຮງຮຽນວ່າຊັ້ນ. ລູກຂ້ອຍບໍ່ໄດ້ໄປໂຮງຮຽນ ລູກຂ້ອຍພັກໂຮງຮຽນແລ້ວ ເສັງແລ້ວ ເສັງແລ້ວ ພັກແລ້ວຮຽບຮ້ອຍເດີຈ້າ. ອັດຕຸ້ຍບໍ່ໄດ້ໜ້າບ້ານຫາ ປະຕູຫົວ. ໂອເຄ ໂອເຄ. ບໍ່ມ່ວນດອກ ຂາວຢູ່. ກຣີດພີ່ນ້ອງ ຈະເຮັດສົ້ມໜໍ່ໄມ້ກິນ ແລ້ວກໍປອກຕົວນັ້ນ ແລ້ວກໍຕົ້ມໃຫ້ອຸ່ນຕໍ່ພີ່ນ້ອງເອີຍ. ເພິ່ນມາເວົ້າໃຫ້ເນາະພີ່ນ້ອງ ເພິ່ນເວົ້າໃຫ້ວ່າຂ້ອຍນະລືມເອົາເງິນ ດ່າທໍລູກ ເພິ່ນເວົ້າເນາະ. ຄືຊິຮູ້ດີແທ້ເນາະພີ່ນ້ອງເນາະ ຄືຊິຮູ້ດີ. ດຳມາເລີຍ. ອຸ່ນອັນນັ້ນພີ່ນ້ອງເອີຍ ເຖິງອຸ່ນຊິລືມ ຫຼືວ່າບໍ່ລືມກໍຕາມເນາະພີ່ນ້ອງເນາະ. ຂ້ອຍເອົາເງິນໃຫ້ລູກຂ້ອຍໄປໂຮງຮຽນຄູ່ມື້ ບໍ່ມີມື້ໃດຂ້ອຍບໍ່ເອົາໃຫ້ລາວເນາະ. ແນວຢາກແນວກິນຂ້ອຍເຮັດບໍ່ທົບບໍ່ທັນ ຂ້ອຍກໍຍັງເອົາໄປສົ່ງນຳຫຼັງ ເອົາໄປໃຫ້ນຳຫຼັງ. ເວົ້າຫຍັງຜູ້ດຽວບໍ່ ມຸມໆເນາະ. ເວົ້ານີ້ແຫຼະ ເວົ້າເລື່ອງອັນທີ່ FC ເພິ່ນຄອມເມັນ ແລ້ວກໍມີຜູ້ໜຶ່ງອີກເພິ່ນກໍຄອມເມັນມາ ຖ້າເປັນແບບນີ້ແຍ່ມາກເລີຍ ເພິ່ນວ່າເນາະພີ່ນ້ອງເນາະ. ເພິ່ນຄືຊິຮູ້ດີແທ້ພີ່ນ້ອງເອີຍ ຂ້ອຍເອົາເງິນໃຫ້ລູກຂ້ອຍໄປໂຮງຮຽນຄູ່ມື້ ຄູ່ມື້ ຄູ່ມື້. ບອນໃຫ້ໄດ້ເທົ່າໃດແຕ່ລະມື້? 5000 ແຕ່ກ່ອນນະມື້ 10000 ແລ້ວເຈົ້າລະເວົ້າ ເຮີ ກູໃຫ້ອີລຸງມີແຕ່ 5000 ເຈົ້າເວົ້າ. ແມ່ນລະ 4000 ລາງເທື່ອກະ ເຮົາກໍເລີຍລົດບັດນີ້. ເຂົ້ານ້ຳເຂົາກໍອີ່ມແລ້ວເດ້ຊະ. ເຮົາກໍເລີຍລົດ ໂອ້ ລົດ ເພາະວ່າລູກເຮົາຖືນ້ຳຖືເຂົ້າໄປກິນຢູ່ເຮືອນຢູ່ແລ້ວ ຢູ່ແຕ່ເຮືອນໄປຢູ່ແລ້ວ. ເຂົ້ານ້ຳຊຳປາກໍຖືໄປ. ເຮົາກໍເລີຍລົດບັດນີ້ຫາ ລົດອັນລູກເຮົາຫາ ບອນຫາ ແຕ່ກໍໃຫ້ຄູ່ມື້ເງິນຫາ ແຕ່ວ່າເງິນໃຫ້ຄູ່ມື້ ເງິນເອົາໃຫ້ຄູ່ມື້ ແລ້ວບາງທີຫາລາວຊື້ກິນໝົດ. ຊ່ວງກ່ອນນະ ຊ່ວງອັນຄູເພິ່ນຂາຍຂອງນະ. 488 ເລກໂທລະສັບຂ້ອຍ. ຕາໜ່າຍເນາະ. ຕາໜ່າຍເນາະ. ໃຫ້ຄູ່ມື້ ໃຫ້ເງິນລູກຫາ ບາງທີລາວກະ ເງິນທີ່ແມ່ໃຫ້ຫາ ເຮົາກະ ກັບເຂົ້າກັບນ້ຳເຮົາກະໃຫ້ເອົາໄປກິນເນາະ. ບາງທີລາວໄປຕິດໜີ້ກິນ ເຮົາກະບອກ ເຮົາບໍ່ຢາກໃຫ້ລູກໄປຕິດ ໃຫ້ປະຢັດກິນ ເງິນສ່ຳນັ້ນ ເຂົ້ານ້ຳສ່ຳປາເຮົາກະເອົາໄປໃຫ້. ທີ່ຈິງນະ ຄວນບອກເລີຍເດີ ໂຕເລື່ອງຕິດນີ້ຫ້າມເລີຍ. ເອົ້າ ມີ FC ເວົ້າວ່າເຮົາຫາລືມເອົາເງິນໃຫ້ລູກ ເຮົາບໍ່ເຄີຍລືມເລີຍໂອນ ເຮົາໃຫ້ລູກເຮົາທຸກມື້ເລີຍ ເງິນໄປກິນໂຮງຮຽນຫັ້ນ ຕັ້ງແຕ່ລູກເຂົ້າໂຮງຮຽນມາ ຢູ່ນີ້ ບາງມື້ກໍບໍ່ໄດ້ເງິນໄປໂຮງຮຽນ ກໍບໍ່ເຄີຍແບບວ່າຊິໄປຕິດຂະໜົມໃນໂຮງຮຽນກິນ. ເອົາແລ່ນ ແລ່ນ ແລ່ນ ເບິດແລ້ວດອກໄມ້ກູນີ້. ເອີຍ ເອີຍ ຢ້ານເລີຍ ໂອ້ໂຕ ຢ້ານເລີຍ ເອີຍ ເອີຍ ເພິ່ນນະ. ມັນໄດ້ນີ້ນີ້ ອ້າຍໄປໃສເຮີ? ເຂົ້າຫ້ອງນ້ຳ ເອະ ເຂົ້າຫ້ອງນ້ຳ. ເບິດແລ້ວ ໄປດອກໄມ້ກູນະ ໄປ. ເພິ່ນຍັງບອກ ຕີກັນນະ ມາດຽວນີ້. ໄປໃສແລ້ວໂອນ? ຂ້າງຫຼັງມຶງຫັ້ນແຫຼະ. ບໍ່. ເອົາແລ່ນພະໂພພຸ້ນ ເອົາເຊັດມັນ ເບິ່ງໃສ່ ຢູ່ໃສ ແລ່ນພະໂພພຸ້ນ ຟາດມັນກະນາ ເນື້ອໜັງມັນແຮງຫຼາຍຢູ່ ມາ ຟາດໃຫ້ມາ ເອົາເຊັດບັດນີ້ ປ້າຕີບັດນີ້ ຕາອ້ນຊິຕີແລ້ວ ຕີແລ້ວ ຕີແລ້ວ ອ້ນຕີເລີຍ. ເອົານີ້ກໍອ່ອນໆ ບັດນີ້ ເອົາປາດເອົາແດ່ ເຮັດຊ່ອຍໆ ເອົາ ເອົາສະເບີ ອ່ອນ ເສຍດາຍ ມືເບື້ອງນີ້ບໍ່ ນີ້ມືເບື້ອງນີ້ ເອີຍ ມາພີ້ມາ ມາລີ້ນຳແມ່ເຖົ້າ ມາໄວ້ລີ້ນຳແມ່ເຖົ້າ ມາໄວ້ ນີ້ ອ້າຍມຶງ ເອີ ຢ້ານເລີຍ ອ້ນ ກູກອດມັນບາດໜຶ່ງ ມັນມຸດໆນີ້ ບັກເມກມັນໝຸ່ນໆ ໃຫ້ໄດ້ ເຮົາກອດຫອມເພິ່ນໄດ້ ຍິ້ມປຸ້ຍໄດ້ເພິ່ນໄດ້ ມັນຍັງງົງ ອັນນັ້ນມັນ ຫ້າມໄປດຶງໃບດອກໄມ້ປ້າ ເພື່ອມັນຊິໃຫຍ່ ມັນກະຂຽວງາມ ອຸ້ມທຸ່ມ ຝົນຕົກໃສ່ມັນນີ້ ລ່ອນເບິດລະໃບມັນ ບໍ່ໄດ້ ອັນນີ້ເລີຍ ອັນນີ້ກັນ ເອົາໄປເໜັບໄວ້ໃນເຮືອນໂຕບໍ່ ອັນນັ້ນ ເອົາໄປຫັກເອົາໃນເຮືອນຂ້ອຍໄດ້ຫຼາຍຢ່າງເດ້ ຫັກແລ້ວເອົາໄປເໜັບ ເໜັບທຳຄວາມງາມນີ້ ເອີຍ ເປັນຫຍັງລູກ ໃບເງິນໃບຄຳໄດ້ເນາະ ງາມ ອົດນີ້ງາມ ງາມ ນ້ອງບອນເຂົ້າຫ້ອງນ້ຳພີ່ນ້ອງ ບັກກ້າແລ້ວປູກໄວ້ ມັນຊື້ມາໄດ້ ເອີ ມັນຊື້ມາປູກໄດ້ ຕູ້ ຕູ້ ປູກບໍ່ໄດ້ດອກອີອົດນະ ງົວເຂົ້າໄດ໋ ຜົວເຮົາວັນທີ 10 ຊິຢຸດວຽກ ວ່າຊິມາເຮັດຮົ້ວວ່າຊັ້ນ ແປງດີໆ ແລ້ວກໍ ເຮັດຮົ້ວເຮັດຫຍັງດີໆ ແລ້ວກໍປູກຮົ່ມໝາກມ່ວງໝາກມັນໄວ້ ໄວ້ກິນ ເຂົ້າໜ້າຝົນແລ້ວຊິວ່າຊິປູກໃສ່ຍາມຝົນນີ້ແຫຼະ ຈຶ່ງບໍ່ໄດ້ຫົດນ້ຳ ຍາມຝົນ ໄມ້ເກືອ ປູກໝາກໝີ່ໝາກຫຍັງໃສ່ ໝາກຊານ ໂອ້ຍ ເຮົານອນ ກິນໄດ້ ມັນລະມຸດກໍໄດ້ເນາະ ມັນລະມຸດອັນນັ້ນ ໃຫຍ່ໄວລະມຸດ ໃຫຍ່ໄວຢູ່ເດ້ ມັນລະມຸດກະ ເປັນໝາກໄດ້ ມະມ່ວງກໍຊິປູກໃສ່ຈັກສອງກົກສາມ ຕົ້ນ ໝາກຫຍໍ້ໝາກຍົມ ໝາກຂາມ ປູກໃສ່ເຮືອນເດີ່ນບໍ່ກວ້າງບໍ່ກວ້າງ ໂອ້ຍ ຄືເບ້ຍມັນ 50 ພັນ ເບ້ຍມັນແສນໜຶ່ງ 60 ພັນ ເບ້ຍມ່ວງ ແພງເຕີບເນາະ ຕູ້ເບ້ຍ ອັນ ເຮັດລູກ ອຸ້ຍ ອຸ້ຍ ບໍ່ເຮັດເດີ ເຮັດ ຢາກໄດ້ຈອກບໍ່ຫຼິ້ນເດີລູກ ບໍ່ຫຼິ້ນ ເອົານີ້ ບໍ່ເຮັດ ບໍ່ເຮັດ ນີ້ ເອົາຕົວນີ້ ເອົາຕົວນີ້ ບອນເຂົ້າຫ້ອງນ້ຳ ຕົວນັ້ນບອນອອກມາລູກ ໄປຊະ ໄປລົງ ໄປແລ່ນລົງໄປຫຼິ້ນ ໄປຊະ ໄປ ໄປຫຼິ້ນເດີ ໄປຫຼິ້ນ ໄປຍ່າງ ໄປ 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 ປາໂທ້ ໂອ້ໂຫ ໂອ້ໂຫ 29 30 ເຮັດ ລອງເຮັດສອງໜໍ່ກໍຫຼາຍເຕີບເດ້ສະນ້ອຍ ເຮັດໂລດນາ ບັດຫໍ່ແລ້ວມັນແຊບໄດ໋ ຫໍ່ໃບຕອງບໍ່ ຄືຕ້ອງລອງ ໃບຕອງຫັ້ນແຫຼະກໍມີນະ ຫໍ່ ຫໍ່ໂລດ ມັນຂົມ ງຽບປານໃດພີ່ນ້ອງເອີຍ ບັດນີ້ ເອີ ບັດງຽບກໍງຽບ ງຽບໄດ໋ ເອີ ງຽບອີ່ຫຼີ ບັດງຽບກໍແບບບໍ່ເວົ້າກໍເວົ້າ ແຕ່ບໍ່ມີຫຍັງດອກພີ່ນ້ອງເອີຍ ມາຊິນັ້ນແຫຼະ ຜົມແຕ່ນີ້ເບິ່ງ ຊິມາອັນເຮັດໜໍ່ໄມ້ສົ້ມພີ່ນ້ອງ ສົ້ມໜໍ່ໄມ້ ເຮັດສົ້ມໜໍ່ໄມ້ ໃຜຊື້ຫວຍແລ້ວວະ ຊື້ແລ້ວບໍ່ຫວຍຫັ້ນ ຍັງໆ ຊື້ສົ້ມໜໍ່ ຊື້ສົ້ມໜໍ່ໄມ້ວ່າ ເຮັດສົ້ມໜໍ່ໄມ້ ເຮັດສົ້ມໜໍ່ໄມ້ ເອີ ມາເວົ້າເລື່ອງນີ້ແຫຼະ ເລື່ອງລູກເລື່ອງເຕົ້ານີ້ກໍຢ່າແຫຼະ ນ້ອງບອນລາວກໍປິດເທີມແລ້ວ ພັກໂຮງຮຽນແລ້ວຮຽບຮ້ອຍ ເດ້ ບອນມາແລ້ວ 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 ໄອ້ບອນມາແລ້ວລູກ ໂດຍ ບອນມາແລ້ວ ເອີ ເດ້ ບອນມາແລ້ວ ບອນໃສລະ ບອນເດ້ ບອນເອີຍ ຢູ່ໃສເດ້ ມາເອົາໂຕປີດແດ່ເດີ ໂຕປີດຂີ້ໄຫ້ໄດ້ນີ້ໄດ ປິດເທີມແລ້ວ ພັກໂຮງຮຽນແລ້ວ ຮຽບຮ້ອຍແລ້ວ ແມ່ຄູກໍແຈ້ງມາແລ້ວ ນ້ອງບອນນະໄດ້ຂຶ້ນຫ້ອງ ປ.2 ເອີ ໃຜ ແລ້ວ. ເພິ່ນແຈ້ງມື້ເຊົ້ານີ້ ເພິ່ນບອກມື້ເຊົ້ານີ້ ເພິ່ນຮຽບຮ້ອຍ. ໂຮງຮຽນນະພັກແຕ່ດົນແລ້ວ ພັກແຕ່ທິດພຸ້ນ ທິດທີ່ແລ້ວພຸ້ນ ໂຮງຮຽນຫັ້ນ. ແນວນັ້ນບໍ່? ເດ້ ບອນມາແລ້ວ. ປໍ 1 ນະ ເຂົາເສັງໄວ້ຢູ່ດອກ ເຂົາເສັງກຳເດືອນແລ້ວກໍແລ້ວ. ຢູ່ບ້ານເຮົາກໍຍັງແຕ່ອີໄຂ່ມຸກຫັ້ນແຫຼະຍັງເສັງ. ເຂົາແບ່ງໃສ່ພັກແລ້ວພວກປະຖົມ. ໄຂ່ມຸກກັບ ມໍ 2 ແລ້ວເນາະ. ມໍແລ້ວບໍ່ ອີໄຂ່ມຸກນະ? ມໍ 2 ເນາະ ມໍ 3 ແລ້ວບັດນີ້. ໂອ້ ໄວອີ່ຫຼີວັນເວລາ. ໂອ້ ມໍ 3 ບໍ່? ເອົາ ຕົວມັນຂຶ້ນຫ້ອງ ມໍ 1. ມັນວ່າ ມໍ 2 ມັນບອກ ເສັງຂຶ້ນ ມໍ 3. ແຕ່ລະຫ້ອງບໍ່ໄດ້ລະ ມັນວ່າ ມໍ 2. ຄັນ ມໍ 2 ກໍເສັງຂຶ້ນ ມໍ 3. ລູກມັນໃກ້ຊິຈົບແລ້ວເດ້ ອີນົກ ມໍ 3. ໃຫຍ່ເລີຍເນາະ. ໄວອີ່ຫຼີ ເວລາມັນຫາຄົນຄືເພິ່ນວ່າແຫຼະ ອັນນີ້ແຫຼະເນາະ. ໂອ້ຍ ຢາກໃຫ້ລູກຂ້ອຍເປັນແນວນີ້ ເນາະ ແອວອ່ອນແທ້ໆ ປ້າເຕີ ພ້ອມກັນດີອີ່ຫຼີ. ເອົາໄປລະພີ່ນ້ອງເອີຍ ຄລິບນີ້ພໍ້ກັນຄລິບໜ້າເດີພີ່ນ້ອງເດີ. ບໍ່ມີຫຍັງດອກພີ່ນ້ອງເອີຍ ຕອບຄອມເມັນເພິ່ນນັ້ນແຫຼະເນາະພີ່ນ້ອງເນາະ. ເຂັມລະວັງເດີອ້ນ. ເຮົາກໍຕ້ອງຮ້າຍລູກເຮົາ ບໍ່ເຊີງບໍ່ດ່າດອກພີ່ນ້ອງເອີຍ. ຄັນເຮົາຊິດ່າຊິຮ້າຍກໍບໍ່ເປັນຫຍັງດອກເນາະພີ່ນ້ອງເນາະ ລູກເຮົາເອງ. ດ່າລູກໝູ່ ເພາະຢ້ານໝູ່ເວົ້າເນາະ ສາວນ້ອຍ. ແມ່ນລະ. ຮ້າຍລະແນວມັນບໍ່ສົມຄວນໄດ໋ ຊິໄປຕິດໜີ້ຕິດສິນອັນໂຮງຮຽນຫັ້ນ ແມ່ກໍໜີ້ສິນຫຼາຍພໍແຮງ. ອັນນີ້ບໍ່ ສະບາຍດີພີ່ນ້ອງ ບາຍ.